ໄດ້ນ້ອຍ ຮະ ອາການໜັກບໍ່? ບໍ່ ໄຂ່ແຕກ ໄຂ່ແຕກ. ໂອ້ຍເນາະ ກະບາບກະບໍ່ເນາະ. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ສະບາຍດີຊ່ວງຍາມເຊົ້າໆ ພີ່ນ້ອງເອີຍ ກະໄດ້ ຕອນນີ້ບ່າວແກ້ວກະມາຫານ້ອງນ້ອຍວ່າຊັ້ນພີ່ນ້ອງເນາະ ກະມາເບິ່ງວຽກງານນີ້ແຫຼະພີ່ນ້ອງເອີຍ ກະທາງຫ້ອງນ້ຳຂອງນ້ອງນີ້ແຫຼະ ກະທາງທີມງານເພິ່ນເຮັດຮອດໃສຮອດໃສແລ້ວຍັງບໍ່ຮູ້ເນາະພີ່ນ້ອງເນາະ. ກະບ່າວແກ້ວກະເລີຍມາເນາະ ກະດົນເຕີບແລ້ວບໍ່ໄດ້ມາຫານ້ອງນ້ອຍເນາະ ແລ້ວກະທາງບ່າວແກ້ວກະຄາວຽກຫຼາຍພີ່ນ້ອງເອີຍ ກະຄາທາງບ້ານນ້ອງອຶ່ງ ນ້ອງຕັນພຸ້ນແຫຼະ ແລ້ວກະບ້ານນ້ອງແປ້ງພີ່ນ້ອງກະໄດ້ ບ່າວແກ້ວກະໄປຮັບງານເທົ່ານັ້ນເນາະພີ່ນ້ອງ ກະຖືວ່າແລ້ວແລ້ວພີ່ນ້ອງເອີຍ ທາງເຮືອນນ້ອງແປ້ງຫຍັງກະແລ້ວແລ້ວ ກະຍັງເຮືອນນ້ອງອຶ່ງ ນ້ອງຕັນເນາະ ກະຄືຊິແມ່ນແລ້ວແຫຼະປານນີ້ ແຕ່ບ່າວແກ້ວບໍ່ສະບາຍພີ່ນ້ອງ ວານນີ້ກະບໍ່ໄດ້ໄປໃສ ແລ້ວກະຢູ່ຄ້າຍເນາະ ແລ້ວກະບໍ່ສະບາຍນອນເນາະ ພໍ່ແມ່ພີ່ນ້ອງ. ໄປ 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 ໄປຫານ້ອງນ້ອຍພີ່ນ້ອງເອີຍ ກະເປັນຈັ່ງໃດເນາະ ກະດົນແຫຼະ ບ່າວແກ້ວກະບໍ່ໄດ້ມາເນາະ. ໄປພີ່ນ້ອງ ໄປ. ປາໂທ້ ມີເອົາຜັກຄັນແສງມາອອມ ນ້ອງລາວປູກຫຍັງເດ້ເນາະພີ່ນ້ອງ. ປາໂທ້ ປູກໝາກຖົ່ວ ແລ້ວກະຜັກບົ້ງ ໝາກແຕງພີ່ນ້ອງ. ໂອ້ ປ່ຽນແປງຫຼາຍພໍ່ແມ່ພີ່ນ້ອງເນາະ ນ້ອງເພິ່ນຂະຫຍັນອີ່ຫຼີ. ທາງນ້ຳໃນກະສະດວກຢູ່. ໂອ້ ຜັກເສີມພີ່ນ້ອງ ງາມອີ່ຫຼີຜັກເສີມ. ໂທ້ ບ່າວແກ້ວກະຊື້ໝີ່ມາຕ້ອນນ້ອງເພິ່ນເນາະ ແກັດໜຶ່ງ. ສະບາຍດີເດີແມ່. ໂດຍ ມາບຸກແຕ່ເຊົ້າໄດ້ມື້ນີ້ໄດ້. ໂດຍ ເປັນແນວໃດອັນນະ ງານເຮົາ? ພໍ່ຊ່າງມາເດ້. ມາແລ້ວບໍ່? ໂດຍ ຊິມາເຮັດມື້ນີ້ໄດ້ລູກ. ມື້ນີ້ບໍ່? ໂດຍ. ເອົ້າ ຄືເຫັນເຂົ້າມາມື້ວານ ກະດຽວວ່າລາວນອນຢູ່ພຸ້ນ ບໍ່ແມ່ນບໍ່? ບໍ່ ແລ້ວເມຍເພິ່ນໂທນຳເດ້. ໂອ້ ໂດຍ ໂດຍ ເມຍເພິ່ນໂທນຳເນາະ. ໂດຍ. ຫຼາຍເຕີບແລ້ວເນາະ ເພິ່ນມາສົ່ງຫຍັງແດ່ ບລັອກອີ່ຫຍັງ? ເພິ່ນວ່າພໍແລ້ວວ່າ. ພໍແລ້ວບໍ່? ໄດ້ຍິນແຕ່ເພິ່ນເວົ້າ. ໂດຍ ພໍ່ກະໄດ້ໂບກຢູ່ບໍ່? ສັງກະສີຫຍັງແລ້ວລະບໍ່? ຄົບລະ? ເພິ່ນວ່າຄົບ. ໂດຍ ໂດຍ ຄັນຄົບກະດີແລ້ວ. ໂດຍ. ເພາະວ່າຄືໄດ້ເຫັນຄລິບທາງເພິ່ນກະເອົາເສົາລົງຢູ່ພຸ້ນ ກະບາງເທື່ອກະຊິເຮັດຢູ່ພຸ້ນອີກ ເພິ່ນວ່ານະ. ໂດຍ. ຢ້ານງົບຊິບໍ່ພໍ. ໂດຍ. ກະສ່ຳນີ້ກະໂອເຄເນາະແມ່ເນາະ. ໂດຍ. ໂດຍ ໂດຍ ເປັນໃດນ້ອງນະ? ນ້ອງໄອອອກ ໆ. ໄອບໍ່? ບໍ່ສະບາຍ. ເອົາເລີຍ ໄຂ້ແຕກບໍ່? ໄຂ້ແຕກເລີຍ. ອ້າຍໆ ມາລຸມຖ່າຍຄລິບແລ້ວກະໄຂ້ແຕກເລີຍເນາະ. ເພິ່ນວ່າກິນໝາກໂມເດ້ວ່າ. ກິນໝາກໂມ. ໂດຍ. ໂດຍ ລະວັງໄດ້ກິນໝາກໂມນີ້ກະບໍ່ແມ່ນໝາກໂມເຮົາປູກເອງໃດ. ໂດຍ ແມ່ນ. ມັນເປັນໝາກໂມຢູ່ສວນອ້ອຍ ມັນສານເຄມີຫຼາຍໃດ. ໂດຍ. ມັນເປັນເຂົາສີດຢາຫຍັງນີ້ແຫຼະ. ໂດຍ. ມັນກະບໍ່ດີປານໃດ ໝາກໂມ. ໂດຍ. ມັນຄືເຮົາປູກນີ້ກະໂອເຄ ຢາກກິນສ່ຳໃດກະໄດ້ ເຮົາບໍ່ໄດ້ໃສ່ປຸ໋ຍໃສ່ອັນນ່າ ໃສ່ຢາເດ້. ໂດຍ. ນັ້ນພັດເຂົາສີດຢາຕະຫຼອດ. ໂດຍ. ຢູ່ໃສດິນໂຕເພິ່ນເອົາອັນນ່າເສົາລົງຫະ? ດິນຢູ່ໃສ? ຢູ່ນອກເພິ່ນບໍ່? ຢູ່ທາງໄດ໋ລູກເອີຍ. ຢູ່ແຄມທາງເພິ່ນບໍ່? ໂດຍ. ກະດຽວວ່າຢູ່ປ່າວິກນີ້ບໍ່ແມ່ນບໍ່? ບໍ່ແຫຼະ ຕິດທາງດຳເດ້. ຕິດທາງດຳເພິ່ນບໍ່? ໂດຍ. ແລະ ຕິດທາງດຳອັນນີ້. ໂອ້ ໂດຍ ໂດຍ ໂດຍ. ຕິດທາງດຳ ຟາກເບື້ອງພຸ້ນບໍ່? ຟາກບ້ານບໍ່? ບ່ອນເຂົາຂາຍເຫັດລົງໄປເດ້. ໂອ້ ຊອຍລົງນັ້ນບໍ່? ໂດຍ. ໂອ້ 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 ພໍດີແຫຼະ ກະເຄີຍທ່ຽວຢູ່ຊອຍນັ້ນກະໄດ້. ໂດຍ ໂດຍ. ແຕ່ເກົ່າດອກ ຊະນີ້ກະຢ່າແລ້ວ. ດຽວນີ້ກະລູກກະໄປທ່ຽວບໍ່ຊະ? ກະທ່ຽວກະໄປທາງເທິງ ບໍ່ໄດ້ໄປນະ ບໍ່ໄດ້ໄປລັດໄກ ແລ້ວກະເລີຍບໍ່ໄດ້ທ່ຽວເລີຍ. ມັນກະ ລູກລັດນາເອື້ອງບໍ່? ດຽວນີ້ຖ້າແຕ່ເຂົາມາສົ່ງເທົ່ານັ້ນ ບໍ່ໄດ້ໄປລັດແລ້ວ ບໍ່ໄດ້ໄປຍາດນຳເຂົາແລ້ວ ຂີ້ຄ້ານ. ຖ້າແຕ່ເຂົາມາຂາຍໃຫ້ ແລ້ວກະຈຶ່ງຊື້ໄປສົ່ງເຂົາເທົ່ານັ້ນ. ໂອ້ຍ ເນາະ ໂອເຄເນາະແມ່ເນາະ ເຮົາຊິໄປຄຸຍນຳນ້ອງກ່ອນຈັກໜ້ອຍ. ໂດຍ. ໂດຍ. ໂອ້ຍ ບໍ່ສະບາຍ ເພິ່ນວ່າ ເປັນຈັ່ງໃດຄືບໍ່ສະບາຍບັດນີ້? ຈະເອ ຍັງບໍ່ຕື່ນບໍ່? ນ້ອຍໆ ຮະ? ອາການໜັກບໍ່? ບໍ່. ໄຂ້ແຕກ. ໄຂ້ແຕກ. ໂອ້ຍເນາະ ກະບາບກະບໍ່ເນາະ ຄືເຫັນຢູ່ຊ່ອງບ່າວນິວນັ່ງຂອງໝອກຢູ່ ໄຂ້ແຕກຜູ້ດຽວ. ເອົ້າ ສະບາຍດີລະ. ເອົາແລ້ວ ກະດຽວວ່າເມືອນຳພໍ່ຊ່າງ ບໍ່ແມ່ນຕິ? ບໍ່. ຊ່າງເມືອຜູ້ດຽວ. ຍັງເທົ່ານ້ອງບຸນທະວີ ພີ່ນ້ອງເອີຍ. ເອົ້າ ມີມາຝາກ. ໂອ້ ເຕີ ຍັງບໍ່ອັນນ່າ ລຸກບໍ່ໄດ້ ຍ່າງບໍ່ເປັນຕິບັດນີ້ເນາະ. ໂອ້ຍ ມັນໄດ້ຈັກແນວໃດແຫຼະນ້ອງນ້ອຍ. ຄັນນ້ອງນ້ອຍບໍ່ສະບາຍແລ້ວ ມັນບໍ່ຄືໝູ່ລູກ. ໂດຍ ໂດຍ ໂດຍ. ເບິ່ງໄປຄຸຍກັບນ້ອງກ່ອນ ນ້ອງບຸນທະວີ. ມາມື້ວານນີ້ບໍ່? ພໍ່ຊ່າງເມືອຜູ້ດຽວ. ໂອ້ຍ ເມືອຜູ້ດຽວ ລາວຊິຖິ້ມໃຫ້ອີກຄືມື້ວານນີ້ນະ. ລາວຖິ້ມໃຫ້ຢູ່ເຮືອນ ລາວຂີ່ລົດຈັກມາຮອດຂ້າງໜ້າ ລາວກໍໄປເອົາໃຫ້ອີກ. ອ້າວ ເປັນແນວໃດຄືຖິ້ມ? ເອົ້າ ເຮົາລົງຍ່າງ ເຮົາກໍຂີ່ມາເລື້ອຍໆ. ໂອ້ຍເນາະ ລາວບອກໃຫ້ເຈົ້າລົງຍ່າງ. ໂດຍ. ບັດແລ້ວພັດບໍ່ຈອດເອົາ. ບໍ່ ມາເລື້ອຍ ໆ ມາເລື້ອຍໆ. ໂອ້ ຄັກແລ້ວ ສອງພໍ່ລູກຄັກແລ້ວ ຊ່າງນ້ອຍກັບຊ່າງໃຫຍ່. ບໍ່ແພ້ຫົວຊ່າງໃຫຍ່. ໂດຍ ໂດຍ ໂດຍ. ໜຶ້ງເຂົ້າບໍ່ແມ່? ໂດຍ. ພໍດີແຫຼະ ແຮ່ງຢາກເຂົ້າຢູ່ ຖ້າກິນເຂົ້າ. ຖ້າກິນໂລດ. ໂດຍ. ຂອງແນ່ຄືນນີ້ບໍ່ກິນຕຳໝາກຫຸ່ງ ກິນໝາກໝໍແລ້ວກໍເຈັບຄໍແລ້ວບາດນີ້ວ່າແລ້ວໄດ໋. ແນວມັນແຫຼະ. ໝາກໝໍຢູ່ບ້ານໄອ ໄອ ບໍ່ສະບາຍແລ້ວບາດນີ້. ຂ້ອຍຫາກະຜື່ນ. ໂອ້ ໄອ ບັດນີ້ມັນປວດຄໍປວດຫຍັງລະ ບໍ່ໄດ້ໄປໃສກໍບໍ່ໄດ້ ບັດນີ້ນະ ມັນເຈັບຫົວ. ໂດຍ. ຫາກະຜື່ນສອງສາມມື້ນີ້ແຫຼະ. ຕາພອນໄຊຈົນຍັງໄອອົກອົກອົກເລີຍ. ອີ່ຫຼີລະ. ອາກາດມັນປ່ຽນຕະຫຼອດແບບນີ້ ມັນກະ ພໍດີຮ້ອນພໍດີໜາວເນາະ. ແມ່ນ. ໂອ້ຍ ຫົດນ້ຳຖ້ວຍຫາເດີແມ່ເອີຍ ຫາເຈັບຫົວຫັ້ນ. ເອີ ຫົດຖ້ວຍໃຫ້ ຫົດນ້ຳຖ້ວຍໃຫ້. ເປັນໃດນ້ອຍ ໄປສັກຢາບໍ່? ບໍ່. ຮະ? ບໍ່. ອ້າວ ກໍນັ້ນກໍໄປສັກຢາ ອາດຊິພາໄປ. ຢາເຈັບ. ຫຶ? ຢາເຈັບ. ຢາເຈັບແຫຼະ. ຢາເຈັບ. ຢ້ານເຈັບ. ສັກຢາລູກເອີຍ. ແຫຼະ ກໍເປັນຈັ່ງຊີ້. ໂອ້ຍ ຢ້ານເຈັບ. ມັນຊິເຈັບຊິປວດອີ່ຫຍັງເດ. ວາງຫັ້ນກະໄຂ້ໄດ້ ວາງພວກອັນລູກມາວ່າຫາ. ດົນແລ້ວຂ້ອຍກໍບໍ່ໄດ້ມາ ຄາວຽກຄາງານຄືກັນ ຂ້ອຍກໍໄດ້. ອັນນ້ອງເອື້ອຍຄວາມຢ້ານເຈັບລູກເອີຍ. ອັນກໍບໍ່ໃຫ້ນະ ຊ່ຳໝູ່ຈັບນີ້ແຫຼະ ສັກຢາ ສີ່ຫ້າມື້ ກໍບໍ່ເຊົາ ເພາະວ່າບໍ່ກິນມັນກັດກວ່າ ເຈັບກວ່າ. ດຽວນີ້ມັນກັດເຈັບກວ່າ. ເອີ ນ້ອງ ບໍ່ມີຫຍັງຫັ້ນນະ ຄືສົບຫຍັງ ກາເຟບໍ່? ຄໍລາເຈນ. ຄໍລາເຈນ. ເຄື່ອງສຳອາງຫຼາຍເນາະ. ເປັນໃດຫ້ອງນ້ຳຫ້ອງໃນເຮົາ? ຊ່າງວ່າຊິມາເລີ່ມມື້ນີ້ແຫຼະເພິ່ນວ່າ. ມາເລີ່ມມື້ນີ້ບໍ່? ໂດຍ. ລຸກບໍ່ໄດ້ບໍ່? ຊິພາໄປເບິ່ງ. ໂອ້ຍ. ຈັກເຈັບຫົວເນາະ. ໂດຍ ໂດຍ ບໍ່ເປັນຫຍັງ. ໂທ້. ບລັອກ ສັງກະສີ ປູນ. ໂອ້ ເນາະ ພີ່ນ້ອງ ພໍ່ຊ່າງເພິ່ນແທກໄວ້. ເລິກເຕີບເດ້ນີ້. ດິນເບາະ. ຫງາຍຕຶງໆ. ຫຼົງດຽວເລີຍ. ຫຼົງເລີຍເນາະ. ຫຼົງແລ້ວ. ບໍ່ໄດ້ມາທິດສອງທິດລະຫຼົງ. ມາສອງທິດແລ້ວກໍຫຼົງ. ລູກໄປເຮັດທາງເໜືອບໍ່ລູກ? ຮະ? ລູກໄປເຮັດທາງເໜືອບໍ່ ຈັ່ງໄປມາ? ແມ່ນລະ. ເຫັນນ້ອງນ້ອຍກໍຈົ່ມນະ ບໍ່ເຫັນອ້າຍແກ້ວ. ຂ້ອຍພັດຄົນໄປພ້າວແດ່. ໂດຍ. ໄປແລ້ວກໍຖ່າຍຄລິບໜຶ່ງສອງຄລິບ ແລ້ວກໍລຸຍເມືອອີກ. ບືນເມືອບືນມານະ. ແມ່ນ. ຢ່າໄປນັ່ງນັ້ນນະ ຂີ້ໄກ່ແມ່. ອ້າວ ຂີ້ໄກ່ບໍ່? ຂີ້ໄກ່ແມ່ ແລະແມ່ຈຸໃຜໃສກໍໄປ ແມ່ເອົາໄປພຸ້ນໄປນຳ ແມ່ເອົາໄປພຸ້ນໄປນຳ ນຳໃຜນີ້. ໂອ້. ຕະບິດແມ່ຈຸຢູ່ຫັ້ນ ກໍໄປນອນນັ້ນ ມາລະແມ່ມານີ້ ມານີ້. ແມ່ໄປທາງນັ້ນ ໄປຫັ້ນ. ມັນກໍຢາກຜິງໄຟຕິ. ບໍ່ແລ້ວ ມັນຊິແມ່ນມັນຍຸງເບິດແນວໃດລູກເອີຍ. ມັນກໍຮູ້ ມັນໜາວ ຈັກຮັກສາໄດ້ເນາະ. ແມ່ຍ້າຍໄປຫັ້ນ ກໍໄປນອນຫັ້ນ. ບາດນັ້ນແມ່ຍ້າຍມາທາງນີ້ ມານີ້ ເນາະ. ໄປທາງແມ່ຈົນຮອບມາແລ້ວນະກັບໄຟນີ້ ປຸບມາຢູ່ພີ້ບາດ. ພິລຶກເນາະ ໄກ່ກໍຮູ້ຈັກຮັກສາແລ້ວ. ເປັນໄດ້ໝາກໂມໝາກໄມ້ເຮົາໃຫຍ່ແລ້ວບໍ່ແມ່? ໝາກໂມຫາກໍເລີ່ມໃຫຍ່ລູກເອີຍ ເລີ່ມດອກແລ້ວເດ້. ເລີ່ມດອກແລ້ວບໍ່? ໂດຍ ມັນໜາວອະໄລປີນີ້. ມັນລົມແດ່ ແມ່ກໍບໍ່ເຄີຍເຮັດດອກ. ເຮົາກໍວ່າປີນີ້ແຫຼະບໍ່ໜາວປານໃດ. ບັດເຢັນແມ່ວ່າ. ມັນເຢັນຊ່ວງນັ້ນເລີຍ ມັນບໍ່ງາມ. ທາງບ້ານລູກພຸ້ນກະເຢັນໄດ໋ ອາກາດເຢັນ ແຕ່ວ່າປູກມັນງາມເດ້. ໂອ້ຍເນາະ. ອ້າວ ບໍ່ໄດ້ນີ້ ວານນີ້ທີມງານມາຫຼາຍເນາະແຖວນີ້. ໂດຍ. ເຫັນແຊວໆຢູ່ໃດ໋. ຫຼົງບໍ່? ແຕ່ເກົ່າຄືບໍ່ເຫັນເຫົ່າໃຜ. ມີຮອດເບີຖອກເບີໂທເນາະ ກະທຶກຢູ່. ໂອ້ຍ ມາມື້ນີ້ແປກເນາະ. ແປກມາມື້ນີ້ ມາເບິ່ງຫຍັງກະ ສວນຜັກສວນຫຍ້າກໍມີແຫຼະ. ໂດຍ. ເຫັນມີ ນ້ອງນ້ອຍຕີໄກ່ຕາຍຕົວໜຶ່ງວ່າຫະ. ອ້າວ ຄືຕີ? ຕີລະ ຂ້າວຊາດແຕ່ຜັກມັນວ່າ ແລ້ວ. ໂອ້ຍ ບໍ່ແມ່ນຢາກກິນໄກ່ບໍ່? ອ້າຍຊື້ອັນນັ້ນມາໃຫ້ແລ້ວ ໄປຊະບາດ. ສົງໄສຢາກກິນຫັ້ນແຫຼະ ຕີໄປນຳ. ອີ່ພໍ່ໄປໃສບໍ່? ພໍ່ເມືອບ້ານ ເມືອຄອຍແມ່. ລູກຍັງໄປເຫັນບໍ່ບ່ອນເສົາລົງ? ບໍ່. ເອົາລົງມື້ວານນີ້ຕິ? ໂດຍ. ແມ່ກໍໄປຮູ້ຈັກ ໄດ້ຍິນແຕ່ນ້ອງເວົ້າ. ເຫັນຄລິບຂອງບ່າວລີ ບ່າວນິວຫັ້ນແຫຼະ. ຄິດວ່າຢູ່ນີ້ໄດ໋ນີ້ ຢູ່ປ່າວິກນີ້. ບໍ່ແລະ ອັນນັ້ນປ່າວິກກໍບໍ່ແມ່ນດິນແມ່ອີກເດ້ລູກເອີຍ. ໂດຍ. ດິນໃຜຊະ? ອັນດິນລັດອັນນັ້ນກະ. ດິນເຈົ້າໜຶ່ງຍາວໆລົງໄປພຸ້ນເດ້ ດິນເຂົາເຈົ້າກໍພຸ້ນ. ໂດຍ. ດິນແມ່ກໍເທົ່ານີ້ໄປນີ້ແຫຼະລູກ. ອໍ ອັນນັ້ນລະດິນຂອງແມ່ຍ່າ ຍ່າລະປັນໃຫ້ພໍ່ບາດນີ້. ແຫ້ງແລ້ງເນາະຍາມນີ້ເນາະ. ໂດຍ. ຄັນແດດກໍຮ້ອນ ຄັນພິລຶກຢູ່ເດ. ແດດຈົນບໍ່ມີວັນໄຫວ. ແມ່ນ. ແມ່ຈົນວ່າຢູ່ເທິງຖຽງເລີຍ ກາງເວັນແມ່ຢູ່ ແຖວນີ້ ຄັນບໍ່ມີຂີ້ໄກ່ຫຍັງ ຄັນໄກ່ບໍ່ນອນ ເອົາຕຽງມາໃສ່ ໂອ້ ແຮງຄັກເລີຍ ຫົ່ມຢູ່. ໄກ່ເພິ່ນນອນຊະເນາະ. ໄກ່ບັດນອນ. ມັນມັກຢູ່ແບບນີ້ເດ້. ມັນມັກຢູ່ ຄັນມີຄົນອີກທ່ານກໍຊິໄປອີກລະ ເຫັນແມ່ຈູໄຟ ແມ່ນຳໄປ ກໍໄປຢູ່ນຳແມ່ຂຶ້ນເທິງ ແມ່ມາຢູ່ງານນີ້ກໍມາຢູ່ນຳແມ່. ໄປບິດຕຽງແມ່ ແມ່ຮອນຂ້າວພີ້ແລ້ວ ບາດນີ້ບັດລຸງໄປຫັດ. ໂດຍ. ຄັນວ່າໄປດັງຢູ່ພຸ້ນ ຄືຊິໄປບໍ່? ບໍ່ໄປ ຖ້າໄປດັງຢູ່ພຸ້ນເລີຍ. ບໍ່ໄປເນາະ. ຊິບໍ່ໄປ. ອັນນີ້ບ່ອນມັນນອນຄັກເດ້ ບ່ອນມັນນອນ ພີ່ນ້ອງ. ນີ້ ມັນຫຍ້າຫຼາຍເນາະ. ໂດຍ. ມັນອຸ່ນແດ່. ໂດຍ. ລົມບໍ່ເຂົ້າ. ມັນຍິນແສງໄຟເຮົາອາຍມັນຂຶ້ນເດ້ລູກ. ແມ່ນ ຍຸງກໍບໍ່ມີບັດນີ້. ມັນກໍຢູ່ນຳເຮົາຫັ້ນແຫຼະ. ໄອແອັກໆ ນ້ອງນ້ອຍບໍ່ສະບາຍພີ່ນ້ອງເອີຍ ມື້ນີ້ກໍໄດ້ ນ້ອງນ້ອຍບໍ່ສະບາຍ ບໍ່ສະບາຍ ແລ້ວກໍລຸກບໍ່ໄດ້. ບ່າວແກ້ວຊິພາໄປສັກຢາກໍບໍ່ໄປ ວ່າຢ້ານເຈັບ ຢ້ານເຂັມ. ໂອ້ຍເນາະ ຢ້ານອີ່ຫຼີໄດ໋ຢານະ ແຄະອີ່ຫຼີ ແຄະອີ່ຫຼີໄດ໋ ໄຫ້. ຫວ່າງຊ່ວງລູກມາ ຫວ່າງຫັ້ນກະສັກຢາໄດ໋ ຫວ່າງຫັ້ນກະໃສ່ສະໂລມ. ບໍ່ໄດ້ຮູ້ເນາະ. ຫວ່າງລູກມາສອງສາມມື້ ແຕ່ລູກທີ່ມາໃໝ່ໆນີ້ເດ້ ນ້ອງກໍໄຂ້. ນັ້ນແຫຼະ ລຸງເຮີແບບ ຫວ່າງຫັ້ນຈ່ອຍໆ ເນີ ບໍ່ຈ່ອຍນະ ໄຂ້ ສາມເທື່ອໄຂ້ ສີ່ເທື່ອໄຂ້. ລຸງເຮີມກໍມາເນາະ ເມື່ອວານນີ້. ໂດຍ ສອງມື້ແລ້ວໄດ໋. ດົນແລ້ວລາວບໍ່ໄດ້ໄປ. ໂດຍ. ເບິ່ງບັນຍາກາດນີ້ກະມ່ວນຢູ່ໃດເນາະ ແດດອ່ອນໆ ພີ່ນ້ອງເອີຍ. ລົງມາໄປເບິ່ງໝາກໂມນ້ອງນ້ອຍກ່ອນ ຈັກໃຫຍ່ສ່ຳໃດລະ. ບ່າວແກ້ວກໍບໍ່ໄດ້ມາສອງທິດແລ້ວ. ເປັນ ມັນກຳລັງດອກ ພໍ່ແມ່ພີ່ນ້ອງ. ກຳລັງດອກຢູ່ ນັກໝາກຖົ່ວກໍຍາວລະ. ແຕ່ດົນໆນະ ບ່າວແກ້ວກັບບ່າວລີຫົດເທົ່ານັ້ນ. ເອົ້າ ພໍ່ແມ່ພີ່ນ້ອງເນາະ ບ່າວແກ້ວມາຫານ້ອງນ້ອຍ ແລ້ວກະລາວບໍ່ສຳບາຍ ພໍ່ແມ່ພີ່ນ້ອງເນາະ ລາວບໍ່ສຳບາຍ ໄຂ້ແຕກວ່າຊັ້ນ ເພາະວ່າກິນໝາກໂມ ແລ້ວກະຕາກແດດແດ່ ທາງທີມງານເພິ່ນກະມາ ແລ້ວກະຊື້ໝາກໂມໃຫ້ນ້ອງ ແລ້ວກະຫຼາຍຢ່າງ ນ້ອງເພິ່ນກະກິນຕຳໝາກຫຸ່ງແດ່ກະເນາະ ແລ້ວກະເລີຍບໍ່ສຳບາຍ ແລ້ວກະໜຶ່ງສອງມາອາກາດກະມັນປ່ຽນແດ່ເນາະ ປ່ຽນຕະຫຼອດ ຄືບ່າວແກ້ວກະຫາກະ ຟືນເນາະພີ່ນ້ອງ ຟືນເນາະ ຫາກະໄປໄດ້ເນາະ ເພາະວ່າບ່າວແກ້ວນີ້ກະສອງມື້ສາມ ສອງມື້ສອງຄືນເນາະ ບໍ່ໄດ້ໄປໃສ ເຈັບຫົວ ມັນໜັກປວດກະຕົນກະໂຕ ຫຼັງຈາກຫັ້ນແລ້ວກະໄອ ໄອ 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 ໄອຕະຫຼອດ ບາດນີ້ເມື່ອຍເນາະ ເພິ່ນເນາະ ແລ້ວກະແຄ່ແນ່ຊ່ວງສອງສາມມື້ນີ້ແຫຼະພີ່ນ້ອງເນາະ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີເນາະ ບ່າວແກ້ວກໍຊິຂໍໂຕກັບເດີນທາງແລ້ວບາດນີ້ເນາະ ພີ່ນ້ອງເນາະ ແລ້ວກະຊິເມືອພຸ້ນແຫຼະ ທາງບ້ານນ້ອງອຶ່ງນ້ອງຕັນພຸ້ນແຫຼະ ໄປເຈີກັນຢູ່ພຸ້ນເນາະ ແລ້ວກະປົກກະຕິກະຢາກມາເວົ້າພື້ນນຳນ້ອງ ຢາກຄຸຍນຳນ້ອງນ້ອຍ ແຕ່ວ່າລາວບໍ່ສຳບາຍ ແລ້ວກະຢ່າ ພໍ່ແມ່ພີ່ນ້ອງ ບ່າວແກ້ວຊິພານ້ອງໄປສັກຢາ ນ້ອງກໍບໍ່ໄປ ພີ່ນ້ອງເອີຍ ລາວວ່າບໍ່ໄປເນາະ ແລ້ວກະ ບໍ່ເປັນຫຍັງເນາະ ຄັນບໍ່ໄປກະລາວກະແຄະເນາະ ຢ່າ ລາວວ່າຢ້ານເຂັມແດ່. ເມື່ອຈັ່ງຊັ້ນລະກະບ່າວແກ້ວກະຊິຂໍໂຕເດີນທາງເນາະ ພໍ່ແມ່ພີ່ນ້ອງ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ທາງ FC ຜູ້ໃດຕາມເບິ່ງຕາມຊົມກໍຢ່າລືມກົດໄລກົດແຊ ຊ່ອງຂອງບ່າວແກ້ວຄືເກົ່າພີ່ນ້ອງ ຮັກແພງຄືເກົ່າເນາະ. ເອົາ ຂໍຂອບໃຈຫຼາຍ ບາຍ.